ອ້າວ ຕອນຄ່ຳໆແລງໆ ພີ່ນ້ອງເອີຍເນາະ ກະປະມານນີ້ເດີພີ່ນ້ອງເດີ. ຕອນນີ້ກະເປັນເວລາ 5 ໂມງແລ້ວພີ່ນ້ອງເອີຍເນາະ 5 ໂມງປາຍແລ້ວ ເພາະວ່າຕອນນີ້ມັນກະຍັງເວັນເນາະ ຍາມນີ້ນະ ເວລານີ້ມັນແຮງເວັນພີ່ນ້ອງເອີຍເນາະ 5 ໂມງມັນແຮງເປັນຕາເຮັດວຽກບາດນີ້. ຮອດເວລາທີ່ເຮົາຊິວ່າຊິຢາ ຊິພັກຜ່ອນຊີ້ນະ ມັນແຮງເປັນຕາເຮັດວຽກເບາະ. ອໍ ຜ່າໃຈກາງ ເຈີກະຕໍບໍ່? ມັນຄ່ຳແລ້ວ ບໍ່ໃສ່ໝວກກໍໄດ້ເດ້ບັດນີ້ພີ່ນ້ອງເນາະ. ອໍ ໂທ້ ຄັກຫຼາຍ ຄັກຫຼາຍ ຜົມກໍຫົວຫຍອງ ຫົວຫຍອງເບິດແຫຼະ. ອ້າວ ຕອນຄ່ຳໆແລງໆ ພີ່ນ້ອງເອີຍເນາະ ກະປະມານນີ້ເດີພີ່ນ້ອງເດີ. ຕອນນີ້ກະເປັນເວລາ 5 ໂມງແລ້ວພີ່ນ້ອງເອີຍເນາະ 5 ໂມງປາຍແລ້ວ ເພາະວ່າຕອນນີ້ມັນກະຍັງເວັນເນາະ ຍາມນີ້ນະ ເວລານີ້ມັນແຮງເວັນພີ່ນ້ອງເອີຍເນາະ 5 ໂມງມັນແຮງເປັນຕາເຮັດວຽກບາດນີ້. ຮອດເວລາທີ່ເຮົາຊິວ່າຊິຢາ ຊິພັກຜ່ອນຊີ້ນະ ມັນແຮງເປັນຕາເຮັດວຽກເບາະ. ນ້ອງໂອຍເພິ່ນໄຖນາຍາມແລງພີ່ນ້ອງເອີຍເນາະ ເບິ່ງຊົມນຳກັນເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ໄຖອີກໂຕນີ້ເນາະ ແລ້ວກະແມ່ນພາກັນ ໂຕນີ້ເຈົ້າຊິບໍ່ໄຖນຳຂ້ອຍນີ້ບໍ່? ນີ້ໄຮ່ ເອີ ຜູ້ໃດພາກັນໄຖຈັກໜ້ອຍ ແລ້ວກະພາກັນຂຶ້ນໄປເບິ່ງປູເບິ່ງປາ ທີ່ວ່າຕຶກມື້ເຊົ້ານີ້ແຫຼະພີ່ນ້ອງເອີຍເນາະ ແບ່ງກັນເມືອກິນຕອນແລງ ແບ່ງກັນກິນຍາມແລງພີ່ນ້ອງເອີຍເນາະ. ແລ້ວກະເງິນກະຊິຈ່າຍໃຫ້ນ້ອງໂອຍເພິ່ນເລີຍເນາະ ໃນຄລິບນີ້ແຫຼະພີ່ນ້ອງເອີຍ ເພາະວ່າໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນຫັ້ນແຫຼະ. ແລະພີ່ນ້ອງເອີຍ ມາກະຄືວ່າແຫຼະ ພາກັນມາຮອດຈັກໂມງວະ? 9 ໂມງ 9 ໂມງປາຍ ເພື່ອ 10 ໂມງນະ 10 ໂມງປາຍ ເພື່ອໄດ້ນະ ເພື່ອມັນນາໄກຊີ້ແຫຼະ. ຮອດເນາະ. ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ ມາຕໍ່ກັນອີກພີ່ນ້ອງເອີຍ. ໂຕນີ້ໃຫ້ລາວເໝົາແລ້ວໄປເລີຍໂຕນີ້. ເອີ ຮະ ໂອ້ ໃຫ້ນ້ອງໂອຍເໝົາເລີຍໂຕນີ້. ເພາະມັນກະໄຖງ່າຍຢູ່ເດ້ ໄຖກະບໍ່ຍາກປານໃດພີ່ນ້ອງເອີຍເນາະ ໄຖງ່າຍຢູ່ ມັນດິນຊາຍເດ້. ນີ້ພີ່ນ້ອງເນາະ ປາໂທ້ ນີ້ ໄຮ່ທີ່ໄຖແລ້ວ ໂຕນີ້ຢອດແລ້ວພີ່ນ້ອງເນາະ ໂຕນີ້ຢອດແລ້ວ ໄຮ່ລຸ່ມມັນກໍຢອດແລ້ວ ຍັງໄຮ່ນີ້ກັບໄຮ່ນີ້ບາດນີ້ ຖືວ່າໄດ້ເຄິ່ງທົ່ງນະເນາະ ຖ້າວ່າຢອດມາຮອດແຖວກົກໝາກສີດານີ້ນະ ໄດ້ເຄິ່ງທົ່ງ ແລ້ວກໍຕໍ່ໄປອີກເຄິ່ງໜຶ່ງອີກເນາະ. ອໍ ຜ່າໃຈກາງ ເຈີກະຕໍບໍ່? ເອີຍ ເຈີຕໍ່ບໍ່ນ້ອງໂອ? ເຈີກະຕໍບໍ່? ເຈົ້າຕໍ່ ອ້າວ ມາ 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 ຊິປ່ຽນມາບັດນີ້ ເອົາກ່ອນ ຈອດກ່ອນ ໄປເລີຍບໍ່? ຮະ? ເປີດລ່ອງໃຫ້ກ່ອນບໍ່? ເດ້ ເປີດລ່ອງໃຫ້ກ່ອນ ເປີດລ່ອງໃຫ້ກ່ອນ. ມາຮອດນີ້ ນີ້ຈະເປັນຫຼັກແຫຼນພີ່ນ້ອງເນາະ ເປີດໃຫ້ກ່ອນບໍ່? ຮະ? ອໍ ເປີດໃຫ້ກ່ອນ ເປີດໃຫ້ກ່ອນພີ່ນ້ອງເອີຍເນາະ. ແຕ່ກ່ອນໄຮ່ນາບໍ່ແຊນກະແບບນີ້ແຫຼະພີ່ນ້ອງເອີຍເນາະ ແບບເບື້ອງນີ້ແຫຼະ ແບບເບື້ອງນີ້ແຫຼະ ໄຮ່ນາກະບໍ່ໄດ້ໄຮ່ນ້ອຍ ໄຮ່ໃຫຍ່ນະ ປະມານນີ້ ວ່າຊີ້ເດ້ ໄຮ່ນາຕະກີ້ກະແບບຊີ້ໃດ ແບບທາງນີ້ໃດ ໄຮ່ນາຕະກີ້ແບບຊີ້ເດີ ມານີ້ເລີຍ ເອົາສຸດແລ່ນເລີຍບາດນີ້. ປະມານນີ້ ຕະກີ້ນາຂ້ອຍບໍ່ໄດ້ຮອດພີ້ໃດ ຕະກີ້ນາບໍ່ໄດ້ຮອດພີ້ໃດນີ້ນະ ຮະ? ເຮົານີ້ລາຄາຫຼັກແຫຼນເດ້ນີ້ນະ ຫຼັກແຫຼນເກົ່ານີ້ນະ ຫຼັກແຫຼນຄາຫົກເຊືອກນີ້ແຫຼະ ລາຄາຫົກເຊືອກລົງມາຕົງພຸ້ນ ໃສ່ຫົກເຊືອກຕົວນັ້ນນີ້ ວັນນີ້ຊື້ເພີ່ມອີກໄດ໋ ຊື້ເພີ່ມອີກ ຊື້ແຕ່ຕະກີ້ພຸ້ນ ແຕ່ຫາເງິນຢູ່ຝັ່ງໄທແຕ່ກ່ອນພຸ້ນ ໃຊ່ໄດ້ບໍ່? ໄດ້ແລ້ວ ນ້ອງໂອຍ ນ້ອງໂອຍ ຫ້ວຍ ປ່ຽນນະແມ່ ປ່ຽນກວ່ານະແມ່ ໄປຈັບເລນທາງພຸ້ນບໍ່? ຮະ? ໄປຫາຕັ້ງມຸມພຸ້ນກໍໄດ້ ມັນຈັ່ງເຫັນເບິດ. ມັນຄ່ຳແລ້ວ ບໍ່ໃສ່ໝວກກໍໄດ້ເດ້ບັດນີ້ພີ່ນ້ອງເນາະ. ອໍ ໂທ້ ຄັກຫຼາຍ ຄັກຫຼາຍ ກົມກັບຫົວຫຍອງ ຫົວຫຍອງເບິດແຫຼະ. ມັນຢາກເປັນດິນແຮ່ເນາະ ມັນກໍເລີຍຢາກຝືດແດ່ໜ້ອຍໜຶ່ງພີ່ນ້ອງເອີຍ. ກໍເລີຍບໍ່ຢາກໄປ ມັນເປັນດິນແຮ່. ໝ່ອງ ບາງໝ່ອງມັນກໍແຂງເນາະ. ມັນຢາກແຂງແດ່ພີ່ນ້ອງເອີຍເນາະ ເພາະວ່າມັນເປັນດິນແຮ່ ຢາກແໜ້ນແດ່ໜ້ອຍໜຶ່ງເນາະ. ມັນເລິກໂພດ. ຜູ້ຢາກໄປເນາະ ໂຕນີ້ເນາະ. ໂທ້ ເລີ່ມແນມແລ້ວ ເລີ່ມແນມແລ້ວ ເລີ່ມແນມແລ້ວວ່າ. ຍັງໄດ້ຢູ່ ຍັງໄດ້ຢູ່. ຮະ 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 ຮ້ອນ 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 ຮ້ອນ. ຮ້ອນ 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 ພີ່ນ້ອງເອີຍ. ຮະ ເອີ ມາອີກ ມາອີກກ່ອນ. ໂຕນີ້ມັນບໍ່ໄປນະ. ເອີ ຕິດແທ້ນີ້ ມັນບໍ່ໄປເດ້. ເອົ້າ ມັນຄືຢູ່ ເອົ້າ ມັນຢູ່ນະ. ເອົາ ໃຫ້ບ່າວສາລີຕໍ່ອີກບາດນີ້. ເອົາເນາະ ແລ້ວບໍ່? ເຮັດໃຫ້ລົດຄາບໍ່ ຈະດີຈັ່ງຊິໄດ້ປ່ຽນເດ້. ບ່າວສາລີລົງມືຕໍ່ພີ່ນ້ອງເອີຍເນາະ. ຮ້ອນ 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 ຮ້ອນ. ບ່າວສາລີເລີ່ມເມື່ອຍແລ້ວ ເລີ່ມແນມຫາໝູ່ແລ້ວພີ່ນ້ອງ. ເລີ່ມຫາ ເລີ່ມຫາພີ່ລ້ຽງ ເລີ່ມແນມຫາແລ້ວພີ່ນ້ອງເອີຍເນາະ. ເຈົ້າ ແບບເປັນມວຍກໍເລີ່ມຫາພີ່. ໂດຍ ນ້ອງໂອ ຈັ່ງໃດ ເມື່ອຍຢູ່ບໍ່? ທຳມະດາ. ທຳມະດາບໍ່? ບໍ່ຖືກັບວ່າເມື່ອຍແຮງ ພໍດີພໍໄປພໍມາ ພໍເຮັດເນາະ. ມາອີກບໍ່ມື້ນີ້? ຟັງກ່ອນ. ອັນທີ່ຟັງນີ້ ໝາຍຄວາມວ່າແນວໃດ ຟັງນີ້ ຟັງເບິ່ງກ່ອນນີ້. ຮະ? ຕອບບໍ່ໄດ້. ຫາຄຳຕອບບໍ່ໄດ້ເນາະ. ເຮົາກະຍັງບໍ່ແນ່ບໍ່ນອນ ບາງເທື່ອຄືນ້ອງເພິ່ນກະໃຫ້ຄຳຕອບບໍ່ໄດ້ ຍ້ອນສາເຫດຫຍັງ? ບາງເທື່ອກໍຊິໄປທາງໃໝ່ ບາງເທື່ອກໍຊິໄດ້ຢຸດຊັກເຄື່ອງກ່ອນນະ. ເວົ້າບໍ່ແນ່ເດ້ພີ່ນ້ອງ ບາງເທື່ອກໍຫຼາຍຄູ່ຫຼາຍຄົນມີວຽກມີງານກັບນ້ອງເພິ່ນກໍມີເນາະ. ແຕ່ເຮົາຊິມາຕິດຕໍ່ກັນເລີຍກໍບໍ່ໄດ້ພີ່ນ້ອງເອີຍເນາະ. ແມ່ນວ່າຫຼາຍຄູ່ຫຼາຍຄົນມີວຽກມີງານກັບນ້ອງເພິ່ນພີ່ນ້ອງເອີຍ. ລອງຖາມຢອກໆນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ອັນວ່າຊິເອົາມາຕິດຕໍ່ກັນເລີຍກໍ ເຮົາກໍຄິດເຫັນຫຼາຍທາງວ່າຊັ້ນຊະເນາະ. ອາດຊິມາຕິດຕໍ່ກັນເລີຍກໍໄດ້ ເອົາມາ ເອົາໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ເພາະວ່າແບ່ງເບົາເຕີບໜຶ່ງຢູ່ເນາະ ພໍໄດ້ຊ່ອຍກັນຊີ້ແຫຼະນີ້. ແລ້ວບາດນີ້ເຫັນບໍ່? ສາມໄຮ່ເລີຍນີ້ພີ່ນ້ອງເອີຍ. ຖືວ່າໄດ້ສາມໄຮ່ ສາມໄຮ່ ໄຖເບິດມື້ຢູ່. ຮະ? ຂຽດ ຂຽດ ໂອ້ ຫຼາຍຢູ່ເດ້. ຫຼາຍ. ຄັນເຮົາ ໄປເຫັນຢູ່ ບາງເທື່ອບາງໂຕບໍ່ໃຫຍ່ເດ້. ແມ່ນ. ໄປໄດ້ ຈົບທີ່ວ່າຈະດີບໍ່? ຈົບທີ່ວ່າຈະດີບໍ່? ຮະ? ຈົບທີ່ເຈົ້າບໍ່ວະ? ຮະ? ເຈົ້າໄດ້ນີ້ເນາະ ນ້ອງໂອເນາະ ເຈົ້າໄດ້ວ່າ. ໄປພີ່ນ້ອງເອີຍ ຫຼັງຈາກທີ່ວ່າແລ້ວໂຕນີ້ ທາງເຮົາກໍຊິພາກັນເດີນທາງກັບເນາະ. ອາບນ້ຳອາບໃນບໍ່ນ້ອງໂອຍ ຫຼືວ່າແນວໃດ? ຮະ? ອາບຢູ່ເຮືອນບໍ່? ອາບຢູ່ນີ້ມັນກະຄືເກົ່າເນາະ. ເຮືອນໃສ? ເຮືອນເຈົ້າພຸ້ນບໍ່ ຫຼືວ່າເຮືອນຢູ່ເຮືອນພຸ້ນ ຢູ່ບ້ານພຸ້ນບໍ່? ຢູ່ບ້ານພຸ້ນບໍ່? ເຮືອນຂ້ອຍພຸ້ນແຫຼະ. ແຕ່ມັນບໍ່ມີເສື້ອຜ້າ ເຈົ້າບໍ່ໄດ້ເອົາເສື້ອຜ້າຖ່າຍມາບໍ່? ອັນນັ້ນກໍໄດ້ຈ້ະພີ່ນ້ອງເອີຍ ແຕ່ວ່ານ້ອງເພິ່ນບໍ່ມີເສື້ອຜ້າຖ່າຍ. ເຈົ້າຖືມາຈັກຊຸດມື້ນີ້? ສອງບໍ່? ສອງຊຸດບໍ່? ອາບເຮືອນ ມີແຕ່ເຮົາລ້າງຕົນໂຕແລ້ວກໍແມ່ນເມືອເນາະ. ແລ້ວກະຂຶ້ນໄປກະຊິເບິ່ງປູເບິ່ງປາແຫຼະ ພໍໄດ້ເມືອກິນແລງນ້ອງເອີຍ. ປາທີ່ເຮົາພາກັນລົງມື້ນີ້ແຫຼະ ວ່າຊິໄດ້ກິນຕອນທ່ຽງບໍ່ໄຫວແລ້ວພີ່ນ້ອງ ບໍ່ທັນໄດ້ເນາະ ມັນໃຊ້ເວລາເດ້ເນາະ. ໂອ້ ເພື່ອຊິ ບໍ່ຊິໄດ້ກິນເນາະ. ອັນທີ່ເຮົາພາກັນລົງກໍລົງແບບວ່າເອົາໄວ້ກິນຕອນແລງ. ແລ້ວກໍມີແບບບໍ່ໄດ້ຊື້ເນາະ ແນວກິນຕອນແລງ ເອົາປາ. ບໍ່ໄດ້ກິນ ບໍ່ໄດ້ຊື້ໄດ້ກິນຕອນແລງ ກໍມີແຕ່ເອົາປູເອົາປາເມືອເຮັດຢູ່ເຮັດກິນພີ່ນ້ອງເນາະ. ຊິເຮັດແນວໃດກໍແລ້ວແຕ່ ຊິປີ້ງຫຼືຊິລາບບໍ່ກໍແລ້ວແຕ່ເນາະ ກໍໄດ້ພີ່ນ້ອງເອີຍ. ມານາບ່າວແສນໄດ້ຮອດປາເມືອເນາະ. ວ່າມື້ອື່ນມາອີກ. ໂອ້ ເນາະ ອີງຕາມໄດ້ເນາະ ອີງຕາມຜູ້ມາໄດ້. ມື້ອື່ນມາອີກເນາະ. ມາກໍຈັກວ່າຊິເພິ່ນມີແນວໃໝ່ຢູ່ບໍ່ຈັກແຫຼະ ຄັນມາອີກກະເນາະ. ຈັກວ່າຊິມີອາຫານແນວໃໝ່ພຸ້ນແລ້ວພີ່ນ້ອງເອີຍເນາະ. ເອົາ ຈັ່ງວ່ານຳກັນເນາະ ກະຍັງຊິໄດ້ມາອີກຢູ່ດອກພີ່ນ້ອງເອີຍ ເພາະຍັງ ເຫັນບໍ່ ເຫັນບໍ່ ຍັງຫຼາຍຢູ່ເດ້ ຍັງຫຼາຍຢູ່ເດ້ນ້ອງ ຍັງຫຼາຍເຕີບຢູ່ເດ້ ຍັງຊິໄດ້ມາຢູ່ນະ. ກະອີງຕາມຄວາມສະດວກຂອງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ຖ້າວ່າເຮົາກໍເບິ່ງວຽກເບິ່ງງານແບບວ່າທາງບ້ານພຸ້ນແຫຼະເນາະ ເພາະວ່າຕອນນີ້ນະກຳລັງລວບລວມເງິນທີ່ຊື້ທີ່ໃຫ້ນ້ອງເພິ່ນພີ່ນ້ອງເນາະ. ນີ້ແຫຼະເນາະ ນ້ອງເພິ່ນກະດຸໝັ່ນຂະຫຍັນ ບໍ່ກຽດງານພີ່ນ້ອງເນາະ. ພາເຮັດຫຍັງກະເຮັດ ໃຫ້ເຮັດຫຍັງກະເຮັດວ່າຊັ້ນຊະເນາະ. ຖືວ່າເຮັດໄດ້ເບິດ ທາງນ້ອງເພິ່ນກະໄດ້ພີ່ນ້ອງເອີຍ. ເຮັດໄດ້ທຸກແບບທຸກແນວ. ຖືວ່າດຸໝັ່ນພີ່ນ້ອງເອີຍເນາະ. ທ່ານໃດທີ່ວ່ານີ້ແຫຼະ ຄິດເຫັນຢາກຊ່ວຍ ຢາກຊ່ວຍນ້ອງເພິ່ນ ເລື່ອງທີ່ລົງທີ່ດິນກະສົມທົບກັນເຂົ້າມາພີ່ນ້ອງເອີຍ. ເພາະວ່າຕອນນີ້ກະຍັງບໍ່ທັນໄດ້ພໍ. ໄດ້ຍິນບ່າວລາວເວົ້າວ່າຄ່າວໆແຫຼະເນາະ ກະຄືຊິເລັວໆນີ້ແຫຼະພີ່ນ້ອງເອີຍເນາະ. ຫຼັງຈາກໄດ້ທີ່ລົງທີ່ດິນແລ້ວກະເລື່ອງເຮືອນເລື່ອງຊານຕໍ່ ໝ່ອງພັກໝ່ອງເຊົາພີ່ນ້ອງເອີຍ. ກະເບິ່ງນຳກັນຫັ້ນແຫຼະເນາະ. ກະຢາກໃຫ້ນ້ອງເພິ່ນໄດ້ມີຂອງຕົວເອງ ພໍໄດ້ຢູ່ໄດ້ເຊົາ. ໃຜກວນນອນຢູ່ໝ່ອງນັ້ນກະເພິ່ນໃຫ້ນອນຢູ່ດອກ ແຕ່ວ່າມັນບໍ່ແມ່ນຂອງເຮົາເນາະນ້ອງເນາະ ມັນກະບໍ່ຄັກປານໃດແມ່ນບໍ່ແຫຼະເນາະ. ເພິ່ນກະໃຫ້ຢູ່ໃຫ້ນອນຢູ່ຫັ້ນແຫຼະ. ທາງນ້ອງເພິ່ນກະຢູ່ຕົວຄົນດຽວພີ່ນ້ອງເອີຍ. ເພາະວ່າແຕ່ກີ້ກະນ້ອງແຕກະຍັງບໍ່ໄດ້ມາເດ້ເນາະ ເພິ່ນກະຢູ່ບ້ານຜົວເພິ່ນແມ່ນບໍ່ແຫຼະ. ນີ້ເພິ່ນບັດມາຢູ່ບ້ານ ມາເພິ່ນກະຢູ່ເຮືອນຢູ່ຊານເພິ່ນພີ່ນ້ອງເອີຍເນາະ. ເປັນຄອບຄົວໃຜລາວບໍ່ແຫຼະກະເນາະນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກະຂໍໃຫ້ທາງນ້ອງເພິ່ນໄດ້ທີ່ໄດ້ທາງໄວໆເນາະ. ໂດຍ ຮຶບ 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 ອໍ ໃຊ້ບາດນີ້ ຄາ ສຸດທ້າຍກະແລ້ວນຳນ້ອງໂອຍພີ່ນ້ອງເອີຍເນາະ. ນ້ອງໂອ ນ້ອງໂອ ຂໍອະໄພນຳຫຼາຍໆເດີພີ່ນ້ອງເອີຍເນາະ. ເຮົາຍັງບໍ່ລຶ້ງເລີຍພີ່ນ້ອງເອີຍ ເວົ້າຜິດເວົ້າຖືກແດ່. ຍັງບໍ່ລຶ້ງເດ້. ຮຽບຮ້ອຍ ປິດງານເນາະ ປິດງານເລີຍ. ນ້ອງໂອ ຂຶ້ນເລີຍ ຂຶ້ນເລີຍເນາະ ຂຶ້ນເລີຍ ພຸ້ນເລີຍ. ໄປ ຂຶ້ນກ່ອນ. ຈະວ່າຈັ່ງໃດ? ອໍ ໂທ້ ຍັງມີເດ້ ຂະໜອງຍັງຫຼາຍຢູ່ ໝາກນາວໂຮ. ມີລົດຊາດສົ້ມໆ ຂົມໆ ຫວານໆ ເນາະ. ມີທຸກລົດຊາດຕິ? ແມ່ນ ຫຍ້ຳແລ້ວກໍຂົມເດ້ບັດນີ້. ຂົມເນາະ. ຕາລິວ ຈະວ່າຈັ່ງໃດ? ຕາລິວ. ເອົາ ພີ່ນ້ອງເອີຍເນາະ ໂທ້ ຂ້າມໄດ້ບາດນີ້ເນາະ ເດີ ເປັນປູເປັນປາ ພີ່ນ້ອງເອີຍເນາະ. ນີ້ ແບ່ງກັນມາຢູ່ມາກິນ. ໃຈຫຼາຍເດີ ອາດຖະນາຊ່ອຍ ອາດຖະນາບໍ່? ພໍມາຢູ່ເດ້. ຄຸ້ມຢູ່ບໍ່? ພໍມາຢູ່ເດ້. ໄປໃຫ້ນຳເຄິ່ງໄຮ່ໜຶ່ງເນາະ ຫຼາຍໂຕເຕີບ. ໄດ້ເລື່ອງຢູ່ເນາະ. ເດີນມາອີກເດ້. ໂອ້ ແຮງດີແລ້ວເນາະ ແຮງມາແລ້ວ ເພາະວ່າມັນປາມັນນັອກເດ້ ມັນນັອກຕັ້ງແຕ່ເຮົາອັນວ່າດຶກຂຶ້ນຂ້າງລ່າງ. ມັນນັ້ນມັດໄວ້ກ່ອນ. ອັນນີ້ຈະເປັນຂອງນ້ອງໂອ ພີ່ນ້ອງເນາະ. ນ້ອງໂອມາກິນ ແບ່ງກັນຜູ້ຫຼາຍຄົນພີ່ນ້ອງເນາະ ແບ່ງກັນຜູ້ເລັກຜູ້ນ້ອຍໄປ ພໍໄດ້ມາຢູ່ມາກິນ. ໄປພີ່ນ້ອງເອີຍ ຕຽມໂຕບາດນີ້ ເກັບເຄື່ອງເກັບຂອງ ກັບປະເທດລາວ. ກັບປະເທດລາວ. ນີ້ກັບປະເທດລາວຄືເກົ່າ. ນີ້ເນາະ ອັນນີ້ປາທີ່ວ່າເຮົາພາກັນຕຶກມື້ເວັນນີ້ແຫຼະພີ່ນ້ອງເອີຍເນາະ. ຂອບໃຈ ຂອບໃຈວ່າ ໂດຍ ໂດຍ ເອົາໄວ້ເມືອເຮັດກິນຢູ່ເຮືອນພີ່ນ້ອງເອີຍເນາະ. ເມືອຮອດເຮືອນກໍຊິລິວເລີຍເນາະ. ລິວເລີຍບໍ່? ໂທ້ເນາະ. ເອົາ ຈັ່ງໃດກໍຈັ່ງວ່າກັນໃໝ່. ຂອບມຸກຂອບໃຈທັງນ້ອງເພິ່ນຫຼາຍໆ ທີ່ມາໄຖນາຊ່ອຍພີ່ນ້ອງເອີຍເນາະ. ໂດຍ ເພິ່ນໄດ້ ດຽວເມືອເຮືອນເມືອຊານກ່ອນ ຊິເອົາເງິນເອົາຫຍັງໃຫ້ເພິ່ນພີ່ນ້ອງເອີຍເນາະ. ຮະ ຄັນນີ້ເນາະ. ໂດຍ ຄັນໃໝ່ໄດ້ບັດນີ້ ຕອນມາປ່ຽນໂສມເດ້. ເກົ່າມາເລກໃໝ່ບໍ່? ເອີ ໂອ້ ຄັກເດ້. ເກົ່າມາເລກໃໝ່ນີ້ພໍມາເດ້ເນາະ. ໃຊ້ບາດນີ້ ມາ ຂີ່ມາພີ້. ໂທ້ ພີ່ນ້ອງເອີຍ ອຶບ ໂຕນີ້ຊິ ໂຕນີ້ຄົວແລ້ວ ໂຕນີ້ພີ່ນ້ອງເອີຍເນາະ. ເມືອໃຫ້ອັນ ແລ້ວພໍແບ່ງກິນ. ໄປ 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 ເກັບ ເກັບ ໄປທາງໃດນີ້ນະ? ເມືອທາງພີ້ບັດນີ້ ເມືອທາງໂຄກ ເມືອທາງໃໝ່ບັດນີ້ ທາງໃໝ່. ເອົາມາທາງໃດຊະ? ດຽວຂ້ອຍຊິພາເມືອບັດນີ້ ຂ້ອຍຊິເມືອແວ່ນາຖ້າພໍ່ກ່ອນ ເອົາປາເມືອໃຫ້ລາວ. ເຈົ້າໄດ້ຂັບບໍ່? ຮະ? ເຈົ້າຂັບບໍ່? ບໍ່ ຈະຂັບຄືເກົ່າ. ບອກທາງຄືເກົ່າ. ບອກທາງຄືເກົ່າ. ໄປພີ່ນ້ອງ ຂໍຕົວໄປກ່ອນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.